ເວົ້າຊື່ນີ້ແຫຼະ. ຈັກໜ່ອຍມັນລົ້ມໃສ່ໄມ້ ມັນກໍວ່າເຮົາຕີ. ໄປເວົ້າອັນນັ້ນໄປຈັງ ໂຍະ ຄົງຢາກຫາເວົ້າຢູ່ແມ່ນແລ້ວວ່າ. ໂອ້ ຜູ້ຍິງເວົ້າກໍເຊື່ອໝົດເນາະ ພໍ່ໃຫຍ່. ແລ່ນໄປແລ້ວລົ້ມປຸ້ນແລ້ວ ຫົວຈະຖືກໃສ່ໄມ້ນັ້ນ. ຫັ້ນເດ້ ຜົວຂ້ອຍຕີຂ້ອຍ ນະ. ໂຍ ຢູ່ນຳກັນໄດ້ບໍ່ແນວນີ້? ຄວາມບໍ່ມີຫາ ຄວາມບໍ່ມາເວົ້ານີ້. ໂຕໄປລົ້ມໃສ່ໄມ້ ອັນໃສ່ຕໍຢູ່ບ່ອນອື່ນ ເພິ່ນກໍເວົ້າວ່າຜົວຕີນະ ແລ້ວເລີຍເດ້. ຂ້ອຍວ່າ ຄັນວ່າຂ້ອຍເວົ້າແນວນັ້ນ ກິນບໍ່ນ້ຳ ບໍ່ໄດ້ ບໍ່ກິນໄດ້ ມັນວ່າ ຫັ້ນເຫັນບໍ່? ຂອງມັນຫາເວົ້າກັບຂ້ອຍ ເວົ້າໂລດນະ. ໃຫ້ຂ້ອຍຢ່າຊື່ໆ ຂ້ອຍບໍ່ໄດ້ຢ່າໃດ. ຖ້າວ່າຜູ້ໃດ ເວົ້າຊື່ໃດບໍ່ອື່ນນີ້ນະ. ຖ້າວ່າຕ່າງຄົນຕ່າງໝັ້ນໃຈຕ່າງຈະຊື່ກໍກິນ ເອົາແລ້ວເນາະ ກິນໂລດແຫຼະ. ຄັນວ່າຖືກແລ້ວກໍ ແຕ່ວ່າຄົນມາໃນຫັ້ນນັ້ນ ຄັນວ່າຊິໄປພ້ອມມັນນະ ຄືຊິວ່າ 100 ຄົນກໍຊິພ້ອມບໍ່ຈັກສອງຄົນ ກໍພ້ອມກັບເອື້ອຍນ້ອງມັນເອງຫັ້ນແຫຼະ ວ່າແມ່ນຄວາມມັນນະ. ພໍ່ຕູ້ຊິຍອມເອົາເພິ່ນບໍ່? ຖ້າເພາະວ່າ ກໍຟັງໄປນີ້ແຫຼະ ຈັກຍອມບໍ່ຍອມແລ້ວກໍບໍ່ທັນໄດ້ເວົ້າ. ແນວພໍເອົາຂ້ອຍກໍເອົາ ແນວບໍ່ພໍເອົາຂ້ອຍກໍບໍ່ເອົາໃດ໋. ຟັງເຫດຟັງຜົນເນາະ. ຟັງຊະກ່ອນ ຟັງຟ້າຟັງຝົນຊະກ່ອນ. ຄັນຊິໄປເວົ້າຄືເກົ່ານີ້ກໍເອົາບໍ່ໄດ້ທັງມວນແຫຼະ ແມ່ນບໍ່ລະ? ແມ່ນ. ບໍ່ແມ່ນໃຫ້ແມ່ນ ບໍ່ວ່າບໍ່ຖືກໃຫ້ຖືກນີ້. ຄັນວ່າມັນກໍຍອມຂ້ອຍ ແນວໃດກໍບໍ່ເຮັດອີກຄືເກົ່ານະ ຈຳເປັນ ບໍ່ເຮັດ ຟັງໄປຊະກ່ອນ. ຄັນວ່າບໍ່ຍອມ ໄປໃສກໍຜິດມັນນີ້ ໂອ້ ຂ້ອຍກໍບໍ່ເອົາ ຍອມເອົາຄືກັນແຫຼະ. ນັ້ນຫຍັງອີກ ຟັງໃຜໄປນີ້ແຫຼະ ໃຜຜິດໃຜຖືກກໍດີ ຟັງຄຳຕັດສິນຈາກຜູ້ໃຫຍ່ເພິ່ນແຫຼະເນາະ. ຫາຄວາມບໍ່ມາເວົ້ານີ້ ຂ້ອຍກໍບໍ່ຍອມເອົາທັງມວນໃດ໋. ເຫັນວ່າເອົາກໍດີ ແນວໃດກໍໃຫ້ແມ່ນຄວາມເມຍເບິດ ບໍ່ຖືກກໍໃຫ້ຖືກ ບໍ່ແບບຜິດກໍໃຫ້ຜິດ ໂຍກມັນບໍ່ໄດ້ເດ້ ຂ້ອຍກໍດີ ເຫັນວ່າເອົາກໍໃຫ້ມັນຟັງກະແຊເວົ້າຊະກ່ອນ. ໂດຍ ເຖົ້າແກ່ແນວໂຮມມີ ບໍ່ແມ່ນຊິເວົ້າແຕ່ຂ້ອຍຜູ້ດຽວ. ເວົ້າຫຍັງກໍໃຫ້ແມ່ນຄວາມມັນນີ້ ລູກຂ້ອຍກໍບໍ່ເອົາໃດ໋. ຂ້ອຍກໍມີຕົນອ້າຍຊະນ້ອງຄືກັນກັບອັນແນວທີ່ວ່າມັນເວົ້າຜ່ານມາ ມັນບໍ່ຖືກຈັກອັນ ຫາກໃຫ້ແມ່ນຄວາມມັນວ່ານັ້ນ ໂອ້ຍ ຂ້ອຍກໍບໍ່ເອົາຄືກັນ. ເຫັນໄດ້ຊະ ຕອກເຫຼັກຕະປູໂປ້ງໆລົງໃສ່ໄມ້ນີ້ ມັນກໍຍັງເວົ້າວ່າຕີໃສ່ມັນ ຄວນເຫັນຄວນແມ່ນບໍ່ຊັ້ນ? ຮອດ ໃຜກໍມາເຫັນເລີຍກະປູ. ໂອ້ ມັນກະເດື່ອງກະດ້າງ ກະເດື່ອງກະດ້າງ ແລ້ວຕອກເຫຼັກລົງໃສ່ມັນ ເພາະວ່າຕອກໃສ່ມັນແຫຼະ. ເອົາໄປເອົາມາກໍຢາກເປັນຂໍ້ຜິດເບິດເນາະ. ເອົາແລ້ວ ຂອງຫາ ຄັນບໍ່ມີຂໍ້ຜິດ ເຈົ້າເມືອຊື່ໆ ບັດຢ້ານຜິດບັດນີ້. ແມ່ນໆ ຢ້ານຜິດທາງນີ້ນະ ຄັນບໍ່ຫາເວົ້າບັດບໍ່ໄດ້ບັດນີ້. ຈັ່ງຊີ້ນະ ຕ້ອງເອົາເລື່ອງ ຕ້ອງເກັບກຳ ຄືກັນກັບອັນເອື້ອຍມັນເວົ້າວ່າ ມັນໂທໃສ່ຜູ້ແຊ່ ຜູ້ຊາຍ ຜູ້ເວົ້າ ຜູ້ແພ້ວບໍ່? ຂ້ອຍບໍ່ເຫັນ ຂ້ອຍບໍ່ເວົ້າ. ໂທນະໂທຢູ່ແລ້ວ ຫາກຈັກໂທໃສ່ໃຜ. ໂອ້ ເນາະ ເລື່ອງຂອງເພິ່ນໂຕນີ້ເນາະ. ບໍ່ແມ່ນຊິຫາເວົ້າວ່າ ລາວໂທໃສ່ຜູ້ນັ້ນຜູ້ນີ້ນັ້ນ ບໍ່ ຂ້ອຍບໍ່ເວົ້າ ຂ້ອຍບໍ່ຢາກຍິນນຳ. ໂດຍ ຈັກໂທໃສ່ກໍໃຜຊິຈັກ ຄືລາງເທື່ອແຫຼະແມ່ນບໍ່? ເຜົາກ່ອນ ເຜົາກ່ອນ ຂ້ອຍຍັງຄາວຽກ ກໍລົງໄປພຸ້ນ ເວົ້າອັນຢູ່ຫ້ວຍ ຢູ່ອັນຢູ່ຂົວພຸ້ນ ຈັກເວົ້າກັບໃຜແລ້ວກໍຢ່າມັນນະ ຂ້ອຍບໍ່ຢາກຍິນນີ້. ເວົ້າອັນນັ້ນໄປຈັ່ງ ກໍໂທຫາຜູ້ບ່າວ ບັດເມຍບັດເຮົານອນນຳຢູ່ນີ້. ຢາກໂທຕາຍກໍໂທນະ. ວຸ່ນວາຍພຽງ ເປັນແນວນັ້ນເນາະ. ຕ້ອງໄປເນາະ ສຶກສາບໍ່ໄດ້ຈັກໜ້ອຍເນາະ ໄປຢ່າງດຽວເນາະ. ເປັນແບບນີ້ນັ້ນ ບໍ່ມີກໍຫາ ບໍ່ມາກໍເວົ້ານີ້. ໂອ້ຍ ມັນຢູ່ນຳກັນມັນບໍ່ໄດ້ເຫິງດອກ ເວົ້າຊື່ນີ້ແຫຼະ. ຈັກໜ້ອຍມັນລົ້ມໃສ່ໄມ້ ມັນກໍວ່າເຮົາຕີ. ໄປເວົ້າອັນນັ້ນໄປຈັງ ໂຍະ ຄົງຢາກຫາເວົ້າຢູ່ແມ່ນແລ້ວວ່າ. ໂອ້ ຜູ້ຍິງເວົ້າກໍເຊື່ອໝົດເນາະ ພໍ່ໃຫຍ່. ແລ່ນໄປແລ້ວລົ້ມປຸ້ນແລ້ວ ຫົວຈະຖືກໃສ່ໄມ້ນັ້ນ. ຫັ້ນເດ້ ຜົວຂ້ອຍຕີຂ້ອຍ ນະ. ໂຍ ຢູ່ນຳກັນໄດ້ບໍ່ແນວນີ້? ຄວາມບໍ່ມີຫາ ຄວາມບໍ່ມາເວົ້ານີ້. ໂຕໄປລົ້ມໃສ່ໄມ້ ອັນໃສ່ຕໍຢູ່ບ່ອນອື່ນ ເພິ່ນກໍເວົ້າວ່າຜົວຕີນະ ແລ້ວເລີຍເດ້. ກໍໃຜຊິບໍ່ເຊື່ອແມ່ນບໍ່? ເຫັນຢູ່ບາດຢູ່ເວີຢູ່. ເດ້ ຊິເວົ້າອັນນັ້ນໄປຈັ່ງ ໂອ້ ຂອງແນວຢາກຫາຢູ່ໃສ່ຜົວນະ ມັນຈະວ່າຢູ່ນຳກັນໄປຕໍ່ໄປນະ ມັນບໍ່ໄດ້ດອກ ເມຍເປັນແນວນີ້ນະ. ຄືກັນກັບມື້ນັ້ນແຫຼະນີ້ ມື້ອັນມັນນັ້ນມາຊຸມວັດຊຸມມານະ ກັບຂ້ອຍນະ ມັນກໍຍັງເລົ່າຢູ່ເດ້ມື້ນີ້. ຂ້ອຍກໍບໍ່ໄດ້ວ່າແນວໃດ ເມຍຊົມບັດຊົມບານະ ຊົມບັດຊົມບາເວົ້າກັບຂ້ອຍແນວນັ້ນແນວນີ້ວ່າ ຂ້ອຍກໍມາຄິດວ່າເມຍຜູ້ນີ້ດີອີ່ຫຼີ ແຕ່ເມຍຜ່ານມາກໍຈັກເທົ່າໃດຄົນ ບໍ່ໄດ້ເຫັນຊົມບັດຊົມບາຂ້ອຍແນວນີ້. ມັນຍັງເວົ້າວ່າ ເອື້ອຍຂ້ອຍກໍຍັງສົມບັດສົມມາ ເອີ ແລ້ວແຕ່ເຈົ້າດອກ ອັນນັ້ນ ເຈົ້າຢາກສົມບັດສົມມາ ຂ້ອຍສົມບັດສົມມາ ຂ້ອຍກໍບໍ່ໄດ້ເວົ້າວ່າເຈົ້າບໍ່ດີ ດີອີ່ຫຼີເມຍນີ້ ມັນເວົ້າວ່າຜິດກັນຢູ່ໄຮ່ ກໍໃຫ້ມັນແລ້ວຢູ່ໄຮ່ ຜິດຢູ່ນາແລ້ວຢູ່ນາ ແມ່ນບໍ່? ໂດຍ ມັນເວົ້າກັບມັນຂ້ອຍນີ້ ຊັ້ນດອກ. ອັນນີ້ບັດຜິດຢູ່ນີ້ກໍມັນບໍ່ແລ້ວບັດນີ້ ໃຫ້ເມືອເວົ້າກັນຢູ່ບ້ານ ເວົ້າໄປຫຍັງມື້ນັ້ນ ເວົ້າຄືເວົ້າຄວນ ເວົ້າໂພດ ເຈົ້າ ຄົນຜູ້ນີ້ນັ້ນ ດີຄວາມເວົ້າ ບັດບໍ່ດີຄວາມເຮັດ ຄວາມເວົ້ານະກັບອັນນັ້ນນະ ມັນບໍ່ໄປຕາມກັນນັ້ນ ເວົ້າແນວໜຶ່ງ ບັດໄປແນວໜຶ່ງ. ຄັນວ່າມັນບໍ່ຢາກມີຖ້ອຍມີຄວາມແມ່ນບໍ່? ອັນຂອງເທົ່ານີ້ກະເອື້ອຍນ້ອງມາແລ້ວກະ ເອີ ກະຢ່າ ຂ້ອຍກະດີກັນ ຕໍ່ໄປນີ້ກະບໍ່ເວົ້າໄປອີກ ເວົ້າຊຸມສີ່ຊຸມຫ້າແມ່ນບໍ່ແລະ ລັກອາຍບ້ານອາຍເມືອງ ໃຄລະບໍ່ ອັນນີ້ພັດບໍ່ແລ້ວຢູ່ນີ້ກະດີ ພຸ້ນ ຢາກໃຫ້ເມືອເວົ້າຢູ່ນຳເອື້ອຍນຳນ້ອງມັນຢູ່ພຸ້ນ ນຳອັນຈຸນຳໜ່ວຍຢູ່ພຸ້ນ ກະຈຸໜ່ວຍເຂົາກໍວ່າ ຄັນຜິດຂ້ອງຈອງຖຽງກັນຢູ່ພຸ້ນ ກໍໃຫ້ເວົ້າຢູ່ພີ້ແມ່ນບໍ່ແລະ? ໂດຍ ອັນນີ້ມັນບໍ່ແລ້ວ ມັນຢາກໃຫ້ເມືອເວົ້າກໍເມືອ ເຮັດໄດ້ຊັ້ນ ບໍ່ແມ່ນວ່າຜິດຢູ່ໄຮ່ໃຫ້ແລ້ວຢູ່ໄຮ່ ຜິດຢູ່ນາໃຫ້ແລ້ວຢູ່ນາ ມັນບໍ່ແລ້ວນະ ມັນຢາກໃຫ້ເມືອເວົ້າກໍເມືອເວົ້າ ເຮັດໄດ້ຊັ້ນ ມັນບໍ່ແລ້ວ ມັນບໍ່ແລ້ວຢູ່ກັບມັນຫັ້ນ ກໍຊິຄາພຽງ ເຮົາບໍ່ໄດ້ເວົ້າຫຍັງກັບມັນ ມັນບໍ່ແລ້ວ ແລ້ວກໍເມືອເວົ້ານຳມັນ ຈັ່ງຊີ້ແຫຼະ ຈັ່ງວ່າ ເວົ້າອຳຫອມໄປຈັ່ງຂ້ອຍນີ້ ໂອ້ຍ ເຊົາ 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 ເວົ້າແບບນີ້ນະ ມັນບໍ່ແລ້ວດອກ ຟັງເບິ່ງແຕ່ເຖົ້າແກ່ແນວໂຮມພໍ່ບ້ານຊານຈ່າຕັດສິນມື້ອື່ນນີ້ແຫຼະ ຕັດສິນມັນ ຄວາມແມ່ນນະ ມັນກໍບໍ່ເອົາແລ້ວ ກໍແລ້ວແຕ່ ແມ່ນລະບໍ່? ແມ່ນ ຂ້ອຍເບິດເທົ່ານັ້ນແຫຼະຄວາມເວົ້າ ຂ້ອຍບໍ່ມີແນວເວົ້ານຳມັນ ຂ້ອຍບໍ່ໄດ້ຮ້າຍໄດ້ຕີໄດ້ຂ້າໄດ້ຂ້ຽນກັບມັນ ຄັນວ່າມັນບໍ່ແລ້ວກໍໃຫ້ມັນບໍ່ແລ້ວ ມື້ອື່ນ ຟັງແຕ່ເຖົ້າແກ່ແນວໂຮມເວົ້າ ໂດຍ ຂ້ອຍນີ້ບໍ່ຄືນ ມີແຕ່ຫາບອກ ເຖົ້າແກ່ ສາເຫດເນາະ ຕົ້ນປາຍຕອມັນ ປະຕິໂລມ ເກີດມັນຫຍັງເປັນຈັ່ງໃດເນາະ ແນວວ່າມັນຖືກແລ້ວ ຂ້ອຍກໍໄປນຳເຖົ້າແກ່ແນວໂຮມ ຂ້ອຍບໍ່ອອກນອກອີກ ຟັງແຕ່ເຖົ້າແກ່ແນວໂຮມເວົ້າ ສຸດທ້າຍເນາະ ເພິ່ນຜູ້ເກີດດິນເຫັນຟ້າກ່ອນນັ້ນ ເວົ້າຈັ່ງຊັ້ນຈັ່ງຊັ້ນມັນຜິດ ເວົ້າຈັ່ງຊັ້ນຈັ່ງຊັ້ນມັນຖືກ ຂ້ອຍກໍຟັງ ໂດຍ ຄືມື້ນີ້ແຫຼະ ແຈ້ງ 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 ເອົາ ໂອ້ ຄັນຊິເວົ້າເຂົ້າແໜ້ນໆ ເຂົ້າຄືຂ້ອຍເວົ້າມື້ນີ້ແຫຼະ ຄັນຂ້ອຍບໍ່ໄດ້ເວົ້າແບບອັນເຈົ້າເວົ້ານັ້ນ ໄປກິນນ້ຳ ບໍ່ ມັນວ່າກິນໂລດ ເຈົ້າຢ່າກິນ ຮະ ແນວຜິດນະ ມັນບໍ່ຢາກໄປໂລດນະ ໄປນຳເຮົານະ ຢ້ານເດ້ ຢ້ານແລ້ວ ບໍ່ວ່າໃຜແຫຼະເນາະ ເອົາແລ້ວ ຄັນວ່າໃຜບໍ່ຢ້ານນ້ຳ ຄັນວ່າແນວຜິດ ຕາຍ ອັນ ເຂົາປ່ອຍໃສ່ໃນນ້ຳບໍ່ແມ່ນທຳມະດາໃດ ໄດ້ຈ້າງຜູ້ໃດຜູ້ປ່ອຍນັ້ນໃດເນາະ ຂຶ້ນໂຄກໃຫ້ງົວ ໃຫ້ເງືອກ ໃຫ້ງູກິນ ລົງນ້ຳໃຫ້ເງືອກ ໃຫ້ງູກິນເຈົ້າ ຂຶ້ນໂຄກຂຶ້ນປ່າໃຫ້ເສືອໃຫ້ຊ້າງກິນເຈົ້າ ໄປໃສກໍດີ ໃຫ້ທຸກໃຫ້ຍາກປາກໝອງ ໃຜຊິຢາກທຸກແມ່ນບໍ່ແຫຼະ? ແມ່ນເລີຍ ຄັນເຈົ້າເຮັດບໍ່ຖືກໂຕນີ້ນັ້ນ ກໍແມ່ນເຫັນກັບຕາໂລດໃດ ແມ່ນ ບໍ່ແມ່ນທຳມະດາໃດ ກິນນ້ຳ ກິນບ່ອນອື່ນຂ້ອຍກໍບໍ່ເອົາ ກໍບໍ່ໄປກິນຢູ່ບ່ອນມີສັກສິດ ຢູ່ພຸ້ນທາດໂພນພຸ້ນ ລອງເບິ່ງດູບັດນີ້ ບໍ່ຫານໄປບັດນີ້ ເຫັນບໍ່ ມື້ນີ້ຂ້ອຍບໍ່ໄປໃດ ແນ່ ບໍ່ໄປໃດ ໂຕເຮັດບໍ່ຖືກ ຢ້ານເນາະ ຢ້ານຜິດເດີ ຂ້ອຍນີ້ບໍ່ຢ້ານ ຂ້ອຍນີ້ໄປກິນໃສກໍກິນ ນີ້ຂ້ອຍບໍ່ໄດ້ເວົ້າແນວນັ້ນ ເວົ້າຕາມຊື່ ເຫັນບໍ່ ຂ້ອຍເວົ້າມື້ນີ້ ຕີລູກຕີເມຍຂ້ອຍບໍ່ໄດ້ຕິ ຕິນັ້ນນັ້ນນີ້ນີ້ກໍດີ ເຫັນບໍ່ປ້ານີ້ວ່າ ລາວຫຼິ້ນບ່າວຫຼິ້ນແພ້ວບໍ່ ຫຼິ້ນຊູ້ເຊີງຊາວບໍ່ ໂທຫາຜູ້ບ່າວຜູ້ແພ້ວບໍ່ ຂ້ອຍບໍ່ຍິນຕົວນັ້ນ ຂ້ອຍເວົ້າແຕ່ຕາມມັນພອດພອຍຮອຍຕີນມັນ ອັນທີ່ວ່າມັນຮ້າຍຂ້ອຍນະ ມື້ທຳອິດຂ້ອຍກໍວ່າ ປ້າອັນຕາດອງ ນາຍດອງອັນ ໂທມາໃຫ້ໄປເອົາປາແດກເນາະ ຕື່ນມາເຊົ້າມາແລ້ວກໍຢາກເອົາໄປອັນ ກໍແນວໄປໃສ່ປາແດກນະ ຂ້ອຍກໍຕິແຕ່ຕົວນັ້ນແຫຼະ ບໍ່ແມ່ນແນວອັນຖົງອັນນັ້ນ ທີ່ອັນຖືໄປໃສ່ປາແດກ ໄປຊື້ໄປໃສ່ຫ້ອງຢູ່ຫ້ອງກິນ ຖົງອັນ ຖົງແນວທະພາຍເຂົ້າໄປຕະຫຼາດ ເຂົ້າໄປເມືອງ ໄປບ້ານຄູ່ບ້ານຄົນ ຖົງພາຍນະ ບໍ່ແມ່ນວ່າກະຕ່າ ກະຕ່ານະ ໃສ່ປາແດກ ໃສ່ໝາກພິກ ໃສ່ຫ້ອງຢູ່ຫ້ອງກິນຖື ເພິ່ນເວົ້າ ຂ້ອຍເວົ້າວ່າ ກະຕ່າເຈົ້າກໍເມືອປະຢູ່ບ້ານພຸ້ນ ໃຫ້ຂ້ອຍບາບ ຄັນແນວຂ້ອຍເວົ້ານັ້ນນະ ຂ້ອຍບໍ່ໄດ້ເວົ້າຈັກດີ້ໂລດ ມັນເວົ້າຊື່ໆເອງມັນໄດ໋ເຈົ້ານີ້ນະ ເວົ້າວ່າເຈົ້າເອົາເມືອປະຢູ່ພຸ້ນນະ ຂ້ອຍບໍ່ໄດ້ເວົ້າ ຂ້ອຍຊິກິນຮອດນ້ຳອັນນີ້ນະ ຄັນວ່າຂ້ອຍເວົ້າອັນນັ້ນ ຂ້ອຍບໍ່ໄດ້ເວົ້າ ມັນເວົ້າເອົາເອງມັນອັນນັ້ນ ຖ້າໃຜບໍ່ເຊື່ອນີ້ກິນນ້ຳໃຫ້ເບິ່ງເດີເນາະ ຂ້ອຍວ່າ ຄັນວ່າຂ້ອຍເວົ້າແນວນັ້ນ ກິນບໍ່ນ້ຳ ບໍ່ໄດ້ ບໍ່ກິນໄດ້ ເພິ່ນວ່າຫັ້ນ ເຫັນບໍ່ ຂອງມັນຫາເວົ້າກັບຂ້ອຍ ເວົ້າໂລດນະ ໃຫ້ຂ້ອຍຢ່າຊື່ໆ ຂ້ອຍບໍ່ໄດ້ຢ່າໃດ ຖ້າວ່າຜູ້ໃດ ໄດ້ເບິ່ງນີ້ນະ ຖ້າວ່າຕ່າງຄົນຕ່າງໝັ້ນໃຈຕ່າງຈະຊື້ກໍກິນ ເອົາແລ້ວ ເນາະ ກິນແລ້ວແຫຼະ ຄັນວ່າຖືກແລ້ວກໍ ແຕ່ວ່າຄົນມາທາງຫັ້ນນັ້ນ ຄັນວ່າຊິໄປພ້ອມມັນນະ ຄືຊິວ່າ 100 ຄົນກໍຊິພ້ອມບໍ່ຈັກສອງຄົນ ກໍພ້ອມກັບເອື້ອຍນ້ອງມັນເອງຫັ້ນແຫຼະ ວ່າແມ່ນຄວາມມັນນະ. ຂ້ອຍເວົ້າຊື່ແຫຼະ ຄືກັນກັບເຮົາກ່ອນນີ້ໄປ ພໍ່ບ້ານຈົນວ່າເຊົາກ່ອນ ເຊົາກ່ອນ. ຄັນວ່າພໍ່ບ້ານບໍ່ພ້ອມ ມັນນັ້ນເວົ້າຄືດຽວນີ້ນະ ເອົາໂກຍ ມັນພ້ອມໂລດແຫຼະ. ຄວາມເວົ້ານີ້ໄດ໋ ເວົ້າບໍ່ຖືກນັ້ນ ເວົ້າບໍ່ຖືກກໍໃຫ້ມັນຖືກ ເວົ້າບໍ່ແມ່ນກໍໃຫ້ມັນແມ່ນ ມັນກໍບໍ່ແມ່ນ ເວົ້ານັ້ນບໍ່. ຂ້ອຍນີ້ຊິເວົ້າຊື່ນີ້ແຫຼະ ຂ້ອຍເວົ້າຕາມມັນນັ້ນ ຕາມຫຼັກຕາມແຫຼ່ງມັນ ທຳອິດນັ້ນກໍພາກັນໄປພຸ້ນເນາະ ເວົ້າວ່າ ໜໍ່ຫໍ່ໝົກກັນ ກໍໜໍ່ຫໍ່ໝົກຢູ່ ກໍຊິໄປຫາຫຍັງ ຂ້ອຍລູກບຸບບັບຈັບຊຽນກັບອັນຄູ່ ຊິໄປຫາເຫັດ ໄປບັດຫຍັງ ບໍ່ແມ່ນໄປຫາເຫັດ ໄປຫາລີ້ ລີ້ຂ້ອຍນັ້ນ ບໍ່ຢາກຮ້າຍຂ້ອຍ ບໍ່ ອັນນັ້ນນັ້ນ ໄປແບບປະຊົດຈັ່ງຊີ້ບໍ່? ໂອ້ຍ ເຮັດປະຊົດກັນຈັ່ງຊີ້ບໍ່? ມັນບໍ່ແມ່ນແນວ. ເວົ້າແນວນັ້ນກໍຮ້າຍ ລູກບຸບບັບໄປໂລດ. ໂທ້ ໄປກໍໄປແຫຼະ ເຮັດແນວໃດຊັ້ນ ຂ້ອຍບໍ່ໄດ້ໄລ່ໜີ ຂ້ອຍຈົນໂທໄປ ບໍ່ເຮີ້ຍ ໄປໄດ໋ ຊິໄປແລ້ວ ໄປໂລດ ໄປໂລດ ອັນນີ້. ບໍ່ແມ່ນວ່າຂ້ອຍຊິບໍ່ຢາກໃຫ້ໄປ ຂ້ອຍຈົນໂທເອົາ. ໄປພຸ້ນ ຂ້ອຍກໍໂທມາບອກຮອດແລ້ວ ເອີ ຮອດກໍຮອດແລ້ວ ທາງຍາກກໍນອນຢູ່ພຸ້ນ ບໍ່ຍິນບໍ່ ຊັ້ນມັນເວົ້ານະ. ໂອ້ໂຫ ຢາກຮ້າຍໄດ໋ອັນນັ້ນ ຈົນນາຍດອງຖາມ ຜູ້ໃດອັນເວົ້າອັນນັ້ນ ແມ່ນເອົາເມຍຂ້ອຍ ຊັ້ນມັນເວົ້າແນວນັ້ນລາວວ່າ. ກະນາຍດອງເພິ່ນຜູ້ໄດ້ຍິນ ເພິ່ນຍັງບໍ່ມ່ວນຫູເນາະ. ມັນເວົ້າບໍ່ມ່ວນຫູນັ້ນ ຫູນັ້ນ ເຂົາກໍຈົນຖາມຄືນ ເມຍເວົ້າ ກໍຈັກຊ່ຳໃດແຫຼະ. ເລື່ອງເວົ້າບໍ່ຍາກຫາເວົ້າດັງດອກ ເວົ້າຄ່ອຍໆກໍຖືກ ຄັນມັນຖືກຄວາມເວົ້າ. ແມ່ນແຫຼະ ແຈ ມຶງ ກູ ໜູ ກວາງ ໃຊ່ບໍ່ນີ້ ບໍ່ຍິນບໍ່ຊັ້ນ ບໍ່ ໄດ້ຍິນ ໄດ້ຍິນຄັກບໍ່? ຄັກມັນນະ ມຶງຢາກເວົ້າກໍເວົ້າ ມຶງຢາກເຮັດຫຍັງກໍເວົ້າໂລດກັບຂ້ອຍ. ເມຍຄົນນີ້ເກັ່ງອີ່ຫຼີເນາະຕຸ ສຸດຍອດຄວາມເກັ່ງເນາະ ເມຍຄົນນີ້. ຈັກຊ່ຳໃດແຫຼະ ເກັ່ງບໍ່ ຫຼືວ່າບໍ່ເກັ່ງ ໝູ່ເຈົ້າກໍຟັງເອົານະ. ເບິ່ງເອົາແຫຼະເນາະ ເບິ່ງຄວາມເປັນຈິງນະ. ຍັງບໍ່ເຄີຍເຫັນເມຍພໍ່ຕູ້ເປັນແບບນີ້ຈັກຄົນເນາະ. ໝູ່ເຈົ້າກໍຟັງເອົາເອງ. ເບິ່ງຕາມຄວາມເປັນຈິງ. ຄັນຊ່ຳນີ້ນະເກັ່ງບໍ່ ໝູ່ເຈົ້າວ່າເກັ່ງເຕີບບໍ່? ສຸດຍອດແລ້ວຕູ້. ກໍຄືເຫັນມື້ນີ້ ຊິວ່າແລ້ວ ເຮົາຜູ້ບໍ່ເຄີຍເຫັນຈັກເທື່ອນີ້. ແຕ່ວ່າຊາວໂລກທີ່ຜູ້ຟັງໃນຄລິບນີ້ກໍວ່າ ເຂົາກໍຊິວ່າເກັ່ງແທ້ແຫຼະເມຍຕູ້ກ່ອນ. ແມ່ນ ຕາມຂ້ອຍເບິ່ງນີ້ນະ. ແມ່ນຢູ່ FC ເພິ່ນນັ້ນຢູ່ຕຸ. ພວກ FC ກັບຂ້ອຍອັນ ໄປເບິ່ງໃຫ້ຂ້ອຍນະ ໂອ້ຍ ເຂົາຊິວ່າຂະໜາດ ຂະໜາດ ເຂົາວ່າໂລດແຫຼະນີ້ ຂ້ອຍກໍຊິເວົ້າອັນນັ້ນພຸ້ນລະ. ຂ້ອຍເວົ້າຊື່ນີ້ແຫຼະ ຂ້ອຍບໍ່ແມ່ນຂ້ອຍຄົນຊິເວົ້າເໜືອເວົ້າອັນນັ້ນ ບໍ່ ເວົ້າຕາມເຫດມັນເປັນນະ. ໂດຍ. ຄືກັນກັບອັນ ເວົ້າວ່ານອນຢູ່ປ່າວິກນະ ແທ້ນອນຢູ່ເຮືອນເຂົາພຸ້ນ ສອງຄືນແຫຼະ ນອນຢູ່ຫັ້ນ ຜູ້ເຂົາ ຜູ້ເຈົ້າເຮືອນນະ ເຂົາວ່ານອນຢູ່ໃນເຮືອນ ເຈົ້າຂອງເຮືອນເພິ່ນບອກເນາະ. ບັດມັນນະເວົ້າວ່ານອນຢູ່ນີ້ ອັນນີ້ ຢາກນອນຢູ່ໃສກໍນອນ. ເນາະຕຸ. ອັນໃດກໍຄວາມຈິງເປັນສິ່ງບໍ່ຕາຍດອກ ຄວາມຈິງຈັ່ງໃດມັນກໍຄວາມຈິງຢູ່ນັ້ນແຫຼະ. ຖືກຄົນຂ້າຄົນຕີຄົນເຮັດແນວໃດແນວໜຶ່ງຢູ່ອັນກາງປ່າກາງດອນພຸ້ນ ຂ້ອຍຜິດນີ້ຖືກຄຸກບໍ່ມີວັນອອກ ເນາະ. ເຂົາກໍວ່າຂ້ອຍນີ້ແຫຼະຈ້າງຄົນໄປຂ້າ ແມ່ນລະວະ ຊິວ່າຊັ້ນແຫຼະເນາະ. ບໍ່ມີດອກຜູ້ນີ້ວ່າ ໂອ້ຍ ຄົນມາຈະຂ້າລາວນັ້ນ ບໍ່ມີ ມີແຕ່ເອົາຂ້ອຍໄປໂລດແຫຼະ. ເອີ ຂ້ອຍເວົ້າຊື່ໆນີ້ ທາງສານກໍ ໂອ້ຍ ຄັນເຈົ້າບໍ່ຈ້າງຄົນນັ້ນໄປຂ້າໄດ້ລະ ມັນຊິໄປຂ້າລາວນອນຢູ່ຫັ້ນ. ຫຍັງຊັບສິນຫຍັງກໍບໍ່ມີເນາະ. ໂອ້ຍ ຕັດສິນໂລດ ຊິເວົ້າອັນນັ້ນຫຍັງ. ຟັງນຳກັນເນາະ ຟັງເງົາເລື່ອງລາວເປັນແນວໃດ. 100 ຄົນນັ້ນ ຊິໄປພ້ອມມັນຮອດຫ້າຄົນນະກໍບໍ່ມີ ເຮັດແບບນີ້ໄດ໋. ເຮັດບໍ່ຖືກນີ້. ຄັນວ່າຂ້ອຍຈາຂ້າ ຈາຟັນ ຈາຮ້າຍ ແບກຄ້ອນຍ້ອນໄມ້ໃສ່ນະ ຄືຢູ່ນີ້ບໍ່. ຂ້ອຍກໍຊິໄປເຮັດຫຍັງ ຄົນເຖົ້າຊ່ຳຂ້ອຍນີ້ ຊິໄປ ເຫັນບໍ່ມັນເວົ້າມື້ນີ້ ສະເພາະເມຍມຶງບໍ່ຢູ່ ມັນລະຂ້າຢາກຕີ. ເອົາໂກ ເວົ້າວ່າພໍ່ຕູ້ເອົາເມຍຄົນໃດກໍຕີເຂົາ. ຕີເຂົາ ເຫັນບໍ່ ທ່ານເວົ້າ. ໄດ້ຍິນຢູ່ ຕີທຸກຄົນ ຕີ ບໍ່ແບບເອົາເມຍຄົນໃດກໍຕີເຂົານີ້ເນາະ ລາວເວົ້າຊີ້ເດ້ເນາະ. ເອີ ເຈົ້າບໍ່ໄດ້ຍິນບໍ່? ເຈົ້າ ບໍ່ໄດ້ຍິນຢູ່ ມັນອອກຢູ່ໃນຄລິບນີ້. ໂດຍ ຕີເຂົາອັນນີ້ແຫຼະ. ຫັ້ນເດ້ ເອົາເມຍມາຜູ້ໃດກໍຕີ ຢາກເວົ້າໃຫ້ມັນແພ້ນະ. ຂ້ອຍຕີຜູ້ໃດ ຂ້ອຍຮ້າຍຜູ້ໃດ ຮ້ອງມາຖາມໂລດກໍໄດ້ ອັນຄົນທີ່ວ່າອັນເມືອນັ້ນ ຄົນທີ່ວ່າຖືກພໍ່ຕູ້ຕີວ່າແລ້ວກັນເນາະ. ຄັນວ່າພໍ່ຕູ້ຕີອີ່ຫຼີຫັ້ນນະ ຂ້ອຍຊິຮ້ອງມາຖາມໂລດ ຂ້ອຍຕີເຈົ້າບໍ່ ເຈົ້າຈັ່ງເມືອນະ. ຖາມໂລດກໍໄດ້ ຄືມັນເວົ້ານີ້ນະ. ຢາກເວົ້າຢາກແພ້ ເອົາໂອ້ຍ ຂ້ອຍຕີ ຂ້ອຍຂ້າ ຂ້ອຍດ່າ ຂ້ອຍອັນນັ້ນ ສົ່ງໄປຫຍັງຄ່າດອງຂ້ອຍ ສົ່ງ ໄໝຂ້ອຍອີກ ໄປຫຍັງ ໄປຕີເຂົາ ຢູ່ໄປຕີເມຍ ຄືວ່າຫຼາຍຄົນຢູ່ ໄໝອັນພໍ່ເຖົ້າ ໄໝລູກເຂີຍອັນຕີລູກສາວເຂົານັ້ນ. ແມ່ນແຫຼະ. ອັນນີ້ໄປສົ່ງຄ່າດອງຂ້ອຍ. ເຖິງ ໂອ້ ເຖິງເມຍຊິຜິດສ່ຳໃດກໍ ຕີຊ້ຳບໍ່ເຖິງອັນ ຜິດໃດ. ແມ່ນໃດ ຄັນຕີລູກຕີເມຍຜິດໂລດ. ເຖິງຕີບໍ່ເຖິງສົ່ງຄ່າດອງຂ້ອຍ. ໂອ້ ມາຊາດຂ້ອຍເປັນພະຍາຄັກແຫຼະ. ວ່າດອກອັນທີ່ຊັງນັ້ນ. ໂດຍ. ຄັນຂ້ອຍຕີ ຂ້ອຍເຕະ ຂ້ອຍຮ້າຍ ຂ້ອຍດ່າ ຕີຂ້າດ່າຫ່ວງຫູ ກໍມາໄໝຂ້ອຍລະວະ. ອັນນີ້ພັດວ່າຂ້ອຍຕີ ພັດມາສົ່ງຄ່າດອງຂ້ອຍ. ຄຳເປັນບາດກໍມາສົ່ງຂ້ອຍ ເຊັ່ນໃດຊັ້ນ? ເວົ້າຊິໄດ້ເວົ້າຢາກແພ້ນັ້ນ. ອັນນີ້ເວົ້າຢາກແພ້ ບໍ່ຢາກເສຍຄ່າດອງໃຫ້ຄືນຂ້ອຍນະ. ດຽວໝູ່ເຈົ້າຮູ້ຈັກບໍ່ແລະ? ຄັນວ່າຂ້ອຍຜິດພາດນັ້ນ ອາໂກ ສອງຕີນມັນຢຽບຂ້ອຍ ຕີນກໍບໍ່ໄດ້ ອີນາຍອັນນີ້ໄດ໋. ຄັນພໍ່ຕູ້ຜິດອີ່ຫຼີໄວ້ແລ້ວກັນເນາະ. ຄັນພໍ່ຕູ້ໄດ້ລົງໄມ້ລົງມືເພິ່ນຈັກບາດໜຶ່ງສອງບາດນີ້ ແລ້ວພໍ່ຕູ້ຕີບໍ່ເປັນເລີຍ. ເຫັນບໍ່ ຈຳມື້ນັ້ນຂ້ອຍວ່າມາລົງພີ້ລົງຄລິບ ມັນວ່າຂ້ອຍຢາກຕີມັນຫັ້ນນະ. ແມ່ນ. ເຫັນແລ້ວບໍ່? ມານັ່ງລົງຄລິບນຳກັນ. ຄັນວ່າຢູ່ສອງຄົນບໍ່ ຫຼືວ່າບໍ່ໄດ້ລົງຄລິບລົງຫຍັງນັ້ນ ມີໃຜເຫັນເນາະ. ຊັດມັນ ຄັນບໍ່ມີໃຜເຫັນນະ ໄປແຮງ. ພໍຕາຍໂລດຂ້ອຍ. ຕາຍຄັກ. ອັນນີ້ຖຽງ ຂ້ອຍຍ່າງໃຫ້ໝູ່ເຈົ້າມາລົງຄລິບຢູ່ພີ້ ເຫັນບໍ່ ຂ້ອຍບອກ ມາອີກ ມາອີກ ມາ ຂ້ອຍເຮັດຫຍັງກັບເຈົ້ານະ. ຂ້ອຍເບິ່ງຢູ່ໃນຄລິບນີ້ກໍດີ. ໂດຍ. ໂທລະສັບຂ້ອຍ ແບບວ່າໄດ້ຍິນສຽງເວົ້າມາແຕ່ບໍ່ເຫັນຄົນເນາະ ຢາກຍ່າງໄປຫາກັນ ໃຫ້ມັນໄດ້ເຫັນ ຄືກັນກັບຕອກເຫຼັກຕະປູລົງໃສ່ໄມ້ນີ້ ມັນກໍວ່າຕີບະ ຕໍ່ຕີໄມ້ໃສ່ມັນ. ຂ້ອຍຢາກໃຫ້ອັນບ່າວໜອມມັນເວົ້າວ່າຈັກນຳເຈົ້າເລີຍນັ້ນນະ. ຟັງໂລດໃນນີ້ກໍດີ ໃນໂທລະສັບນີ້ກໍດີ. ໂດຍ. ບ່າວໜອມຢາກວ່າ ຂ້ອຍຈົນບອກວ່າເຈົ້າສຸມາໃກ້ຂ້ອຍຈັກເທື່ອເດີ ເວົ້າແບບນີ້ນະ. ຕາເຫັນຢູ່ກໍຍັງບໍ່ຈັກນຳເຈົ້າເລີຍ ໄປເວົ້າແນວນັ້ນ. ສົງໄສບ່າວໜອມມັນຕົກໃຈ. ເອົາແລ້ວ ຕົກໃຈຈົນບໍ່ຖືກ ອີ່ຫຼີໄດ໋ມື້ນັ້ນນະ ເວົ້າວ່າບ່າວໜອມກໍຢູ່ນີ້ຈົນປົບວ່າຊັ້ນ ມັນເວົ້າ ມຶງຍິນບໍ່ຊັ້ນ? ປົບໄດ້ໃສ ຂ້ອຍເມືອນຳເອົາອ້າຍນ້ອງຂ້ອຍເມືອຮອດພຸ້ນ ຮອດພັງຫ້ວຍພຸ້ນແຫຼະ. ແນ່ນອນວ່າ ຄັນບໍ່ມາກໍຢ່າ ພໍ່ຕູ້ບໍ່ຢູ່ ເພິ່ນກໍບໍ່ຢູ່ ອ້າຍນ້ອງກໍ ບໍ່ຟັງແລ້ວກໍຈັກຊິໄປແນວໃດ ມັນວ່ານ້ອງຂ້ອຍນັ້ນກໍດີ. ນັ້ນແຫຼະ ບໍ່ແມ່ນວ່າບ່າວໜອມປົບ ປັບ ປັບ ປັບໄປຢູ່ນັ້ນ ຊິເວົ້ານັ້ນ ຄືມື້ນີ້ແຫຼະນີ້ ຂ້ອຍບໍ່ເວົ້າວ່າຜູ້ດຽວ ຈັກໜ້ອຍລະຊິຕົວະວ່າໝູ່ນີ້ ຕົວະໝູ່ໄປນຳແມ່ນບໍ່ ຢາກໃຫ້ມັນແລ້ວ. ໂດຍ. ຖາມເອງ ພໍ່ບັກຊ່ອຍກັບນ້ອງຊາຍຂ້ອຍ ແນວໃດດຽວນີ້ນັ້ນ ຊິເມືອດຽວນີ້ນັ້ນ ເວົ້າແລ້ວບໍ່ ແລ້ວ ເວົ້າບໍ່ແລ້ວ ມັນວ່າ. ໂດຍ. ເຂົາຖ້າຢູ່ເຮືອນພຸ້ນຫັ້ນເດ້. ຈັກເມືອ ເມືອຮອດແລ້ວກໍເອື້ອຍມັນວ່າ ພໍ່ບ້ານຄາ ຄາໄປຍັງບໍ່ບອກ. ໂອ້ ຂະໜາດເບິດ ເບິດອັນນັ້ນ ມື້ນີ້ເອື້ອຍຄືບໍ່ຢາກແຮງປານໃດມື້ນີ້. ເພິ່ນກໍຊິຟັງຫັ້ນແຫຼະ ຟັງເຫດຟັງຜົນລະເອື້ອຍເພິ່ນກໍມື້ນີ້ກໍ ຟັງເຫດຜົນ. ເພິ່ນກໍຊິກັນແຫຼະເອື້ອຍເພິ່ນກໍໄດ້ ຟັງເຫດຟັງຜົນ ເພາະວ່າເພິ່ນຈະຄ່ອຍຖາມທີລະຄົນ ທີລະຄົນ ເພິ່ນຖາມພໍ່ຕູ້ຫັ້ນແຫຼະ. ເຫັນບໍ່ ຈັ່ງມາຖາມຂ້ອຍນະ. ແມ່ນ ເປັນຈັ່ງໃດ ຍ້ອນຫຍັງ ສາເຫດເປັນຈັ່ງໃດຫັ້ນແຫຼະ. ເປັນຈັ່ງໃດ ເກີດເຫດຈັ່ງໃດຈັ່ງຊັ້ນເນາະ. ເພິ່ນກໍຟັງເຫດຜົນຫັ້ນແຫຼະ. ແມ່ນຢູ່ ເອື້ອຍມັນຖາມຖືກຕ້ອງ. ຖາມເຫດຊະກ່ອນ ມັນເປັນນັ້ນນາ ມັນຈະຢາກມາຫຍັງນັ້ນ ຂ້ອຍກໍເວົ້າຕາມເຫດມັນ ຕຳອິດກໍເປັນຈັ່ງຊັ້ນ ເຫດທາງຜົນ ທີ່ໄປທີ່ມາເປັນຈັ່ງໃດ ຕໍ່ໄຕ່ລົງມາກໍເປັນຈັ່ງຊັ້ນຈັ່ງຊັ້ນ ຂ້ອຍວ່າ ຂ້ອຍກໍເວົ້າຕາມເຫດມັນເປັນ ບໍ່ແມ່ນວ່າຊິຮ້າຍຊິກຽດຈັ່ງຊັ້ນຊິບໍ່. ລາວຖາມວ່າມີຜູ້ບ່າວຜູ້ແພ້ວມາໂທມາອັນນັ້ນກັນບໍ່ ບໍ່. ພໍ່ຕູ້ເວົ້າອະທິບາຍໃຫ້ເພິ່ນກໍນິ້ມນວນຢູ່. ບັດເມຍພໍ່ຕູ້ເວົ້າຫັ້ນຕິ. ທຳມະດາ ແຕ່ກໍເອົາເມຍຜູ້ນີ້ມາກໍເບົາຢູ່ ຂ້ອຍກໍໄດ້ບໍ່ໄດ້ປະໝາດເມຍ. ໂດຍ. ເປັນງົວຄວາຍໄປເຂົາກໍ ເມຍກໍເບິ່ງນຳຢູ່ ເຮັດຢູ່ເຮັດກິນບໍ່ ເຮັດໝໍ້ແກງແລງງາຍ ຄືຂ້ອຍເວົ້າຫັ້ນແຫຼະ. ໂດຍ. ຖ້າເມຍເຮັດກໍຄັກຢູ່ ຄືບ່າວໜອມມາຖາມ ເປັນໃດແຊບບໍ່ ເມຍເຈົ້າເຮັດກິນແຊບບໍ່? ເອົາ ກໍແຊບນັ້ນແຫຼະ ໃຜເຮັດກິນກໍແຊບຄືກັນ ຂ້ອຍກໍຍັງເວົ້າແນວນັ້ນເດ້ມື້ນີ້. ໂດຍ. ຂ້ອຍບໍ່ໄດ້ເວົ້າວ່າເມຍເຮັດກິນຈາງບໍ່ ຫຼືເຄັມບໍ່ ບໍ່ ລາບປາລາວກາລາບ ກໍຄືມື້ນັ້ນກໍດີ. ຂ້ອຍບໍ່ເວົ້າວ່າ ໂອ້ຍ ຈາງ ເມຍຂ້ອຍເຜັດ ເຄັມ ແຊບ ຂ້ອຍວ່າ ເມຍຂ້ອຍເຮັດແຊບບໍ່ແຊບ ຂ້ອຍເວົ້າແນວນີ້. ໂດຍ. ຄັນຊິໄປເວົ້າວ່າ ອັນນັ້ນບໍ່ໄດ້ເຜັດກັນໃດ ຂ້ອຍເວົ້າອັນນັ້ນໃດ ບໍ່ໄດ້ຜິດ ໂດຍ ບໍ່ໄດ້ແມ່ນກັນໃດ ເປັນໃດແຊບບໍ່ແຊບ ຂ້ອຍວ່າ. ຄັນແມ່ນຂ້ອຍເວົ້າ ໂອ້ຍ ຈາງ ເມຍບໍ່ແຊບ ເຮັດຈັກເຮັດແບບໃດ ບໍ່ຈັກຈາງຈັກເຄັມ ຂ້ອຍຈົນເວົ້າວ່າເມຍນັ້ນ ໂອ້ຍ ຍິງໃດເຮັດກິນແຊບ ພໍເກືອທັງປາແດກ ເຖິງຊິເປັນຂ້ອຍຂ້າພັນຊັ້ນໃຫ້ໄຖ່ເອົາ ເມຍຂ້ອຍນີ້ຖືກເບິດ ບໍ່ຈາງບໍ່ເຄັມ ພໍດີກິນໂລດວ່າ. ໂດຍ. ຂ້ອຍເວົ້າແນວນີ້. ແຊບເນາະ ເມຍເຈົ້າເຮັດ ເຮັດສະຫຼາດ ເອົາ ລາບປາກະລາບ ລາວມານີ້ ບໍ່ທັນໄດ້ເທົ່າກ້ອຍຊື່ໆ ລາບນີ້ລາບ ລາວແຫຼະລາບ ລົງມາກິນແນວນີ້. ໂດຍ. ວນບ່າວໜອມກິນ ບ່າວໜອມກໍບໍ່ໄດ້ກິນດອກ. ຂ້ອຍກິນກັບເມຍຂ້ອຍ ລາວເຮັດລາບປາ ມື້ນັ້ນຂ້ອຍຊື້ປາອັນນັ້ນມາແລ້ວລາວກໍເຮັດ ຂ້ອຍກໍບໍ່ໄດ້ປະໝາດ ຈົນອັນກິນບໍ່ເບິດກໍຂຶ້ນໄປຂົ້ວກິນ ຈົນສອງມື້ຈັ່ງໄດ້ເບິດປາໂຕນັ້ນ. ບາດນີ້ກ້າງມັນນະຂ້ອຍໝົກ ຂ້ອຍໝົກ ລາວບໍ່ກິນນຳ ໝົກນະ ຂອງມັນລາບ ອັນລາວລາບນັ້ນມັນຍັງຢູ່ເດ້ ລາວກໍເມືອຂົ້ວ ຂຶ້ນຂົ້ວ ເຕັມຖ້ວຍບັກໃຫຍ່ໜຶ່ງ. ປານິນເບິດ ພາບຊ່ຳຝ່າມືນີ້ ປານິນໂຕນັ້ນນະ ລາວກໍເອົາຕັ້ງແຕ່ຊີ້ນມັນໄດ໋ ເອົາແຕ່ຊີ້ນມັນເນາະ ມາເຮັດ. ພໍ່ໃຫຍ່ເມືອແລ້ວ ພໍ່ໃຫຍ່. ແບັດໝົດ ໄດ້ເບິດ ໝົດແລ້ວ. ອັນນີ້ຊິກັບກັນແລ້ວນີ້ກໍໄດ້ ແນວນັ້ນນະ ບໍ່ແມ່ນວ່າຂ້ອຍນັ້ນຊິໄປອັນປະໝາດລູກປະໝາດເມຍບໍ່. ໂອ້ຍ ບໍ່ໄດ້ປະໝາດ. ລາວນະປີ້ນໄປປັບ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 ກັບຂ້ອຍນັ້ນ ຄືກັນກັບມື້ນັ້ນເຂົາຜູກແຂນໃຫ້ເນາະ ຜູກແຂນມາແລ້ວ ລາວເອງເນາະເວົ້າ ອັນເງິນນັ້ນເຂົາຜູກແຂນໃຫ້ນັ້ນ ຂ້ອຍກໍເອົາມ້ຽນໃຫ້ລູກຂ້ອຍ. ເຮົາມ້ຽນໃຜໃຜກໍຢ່າດອກ ເງິນອັນນັ້ນເດ້ ເງິນຄ່າດອງ ເງິນອັນເຈົ້າກໍບໍ່ໄດ້ເອົານີ້ແຫຼະ. ບໍ່ ຂ້ອຍບໍ່ໄດ້ເອົາດອກ ເຈົ້າບໍ່ຄອງເອົາໄດ້ກໍຢ່າດອກ ເງິນຄ່າດອງຂ້ອຍບໍ່ແມ່ນຊິເອົາມາຊື້ສູ່ເຈົ້າກິນດອກ ວ່າຊັ້ນ. ກໍຢ່າ ສາວພົນນະກໍຖາມ ບໍ່ ມຶງກໍຂໍເອົາມາແດ່ຈັກ 4-5 ແສນ ບໍ່ໄດ້ຊື້ຢູ່ຊື້ກິນ. ເງິນຕັ້ງ 8 ລ້ານເນາະ. ເງິນເຖິງ 8 ລ້ານ. ບາດນີ້ລາວກໍວ່າບໍ່ ລາວບໍ່ເອົາມາ ປະໃຫ້ເອື້ອຍເບິດ ແລ້ວແຕ່ລາວ. ບັດມາຂ້ອຍແປງອັນໂທລະສັບໃຫ້ລາວນີ້ເບິດລ້ານໜຶ່ງ. ຊິເວົ້າອຳຫອມພຽງ ແປງໂທລະສັບນະ ໜ້າຈໍມັນແຕກກໍ 4 ແສນ ໄປແປງມື້ນັ້ນ. ມັນໄປແປງອັນເຄື່ອງມັນ ໄຟໄໝ້ຫຼອດມັນອີກ ກະເທິງໄຟໄໝ້ຫຼອດ ກະເທິງອັນແນວສຽບນັ້ນອີກ ກະເບິດ 6 ແສນ ເປັນລ້ານ. ກະຊິອຳໄປຊັ້ນ. ໂທລະສັບກະແປງໃຫ້ເນາະຕູ້ເນາະ ຄວາມແພງເມຍເນາະ. ຢາກໃຫ້ເມຍດີ ບໍ່ແປງກໍໄດ້ເມຍໂຕເອງ ເນາະ ຢາກພັງຢາກ ຢູ່ໃສນະ ຄັນບໍ່ແປງບັດ ແມ່ນ ລາວບັດໄປເອົາຫ້ອງໂຕເອງນີ້ໄປພັງ ໄປພັງເພງ ແມ່ນ ພັງຫຍັງຫັ້ນນະ. ໂດຍ ຫຼິ້ນກອກຫຼິ້ນເກມ ໂດຍ ເອົາແຕ່ຫ້ອງໂຕເອງນີ້ ໂຢ ບໍ່ໄດ້ໄດ໋ນີ້ ໄປແປງມື້ນັ້ນ ແມ່ນ ໄປແປງນຳສ່ຽວເບົາແຫຼ້ ຢູ່ໃນອັນເຊໂນນີ້ ກໍຖາມໂລດແຫຼະ ອັນແນວອັນສຽບມັນນັ້ນ 150,000 ລາວເອົານັ້ນ. ແມ່ນແຫຼະຕູ້. ບາດນີ້ຄ່າຫຼອດມັນນັ້ນ ຫຼອດໜຶ່ງ 200,000 ບາດນີ້. ຊີ້ໄດ້ມື້ນັ້ນ ແລ້ວກໍແປງອັນໂຕໃນກົ້ນມັນຫັ້ນອີກ ຜູ້ນີ້ແຫຼະໄລ່ແລ້ວເພິ່ນເຖິງອັນໂຕສຽບອັນນັ້ນມັນນັ້ນ ສຽບແບັດມັນນັ້ນ ກໍພໍດີເບິດ 600,000. ໂດຍ ໄປແປງໜ້າຈໍມັນເຊື່ອມມື້ນັ້ນກະເບິດ 400,000. ບໍ່ໃຫ້ເວົ້າເນາະຕູ້ເນາະ. ປ້າ ຫຼາຍຄົນກະລຸ້ນວ່າຊິຢູ່ຮອດຈັກເດືອນ ວ່າບໍ່ຮອດເດືອນເນາະຕູ້ເນາະ. ບໍ່ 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 ປະມານ 3 ອາທິດປາຍເນາະຕູ້. ຫວ່າງນີ້ແຫຼະເນາະ 2-3 ອາທິດນີ້ແຫຼະ. ຄັນວ່າໄລ່ແລ້ວນີ້ຫວ່າງ 20 ປາຍມື້. ປ້າເນາະ ຫວ່າງນີ້ແຫຼະ ຜູ້ນີ້ ເພາະວ່າຢູ່ນຳກັນບໍ່ໄດ້ດົນ ກັບພໍ່ຕູ້ກໍໄປຂໍເນາະ. ເອົ້າ ບໍ່ພໍອາທິດ ເນາະ ຄຸມໃຫ້ຂ້ອຍໄປຂໍຢູ່ບໍ່ ຈົນນັ້ນ ຊາວອັນນັ້ນ ຄົນບ້ານນັ້ນ ປາໄລນະ ໂອ້ ເຈົ້າລະມັກໝໍ້ອີ່ຫຼີເນາະ ເຫັນຄົນເອົາເຫັນເງົາຄຸບ ເຈົ້າບັດພ້າວຂໍພ້າວແຕ່ງໄປສັງ ໂອ້ຍ ມື້ໜຶ່ງ 10 ເທື່ອໄປ ອັນ ໃຫ້ຂ້ອຍໄປຂໍ ຕຳອິດເຫັນບໍ່ ເຈົ້າຂ້ອຍໄປທາບທາມກັບປ້ານະ ກໍໃສ່ຂ້ອຍແຫວ່ງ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  ຈົນຢ່າຊື່ ແມ່ນ ມາແລ້ວ ບາດນີ້ແຫຼະ ສາວພົນບາດ ອັນໄປເອົາບາດນີ້ແມ່ນບໍ່ ໂທໃຫ້ສາວພົນໄປເອົາ ເພິ່ນນະ ບັດເວົ້າແລ້ວນະວ່າຂ້ອຍຈັ່ງຈ້າງສາວພົນໄປເອົາເພິ່ນ ເຫັນແລ້ວບໍ່ຄວາມເວົ້ານະ. ແທ້ຈິງນັ້ນ ສາວພົນວ່າໂທນຳໂທນີ້ໃຫ້ໄປເອົາ ຂ້ອຍຄິດຮອດລາວ ຈັ່ງວ່າ ໂດຍ ຂະໜາດ ຂະໜາດ ເນາະ ຄືວ່າມື້ອື່ນທາງອັນນາຍບ້ານເພິ່ນກໍອາດຈະອົບຮົມສັ່ງສອນເນາະຕູ້ເນາະ ອາດຈະມີເນາະ ທັງມື້ອື່ນນີ້ແຫຼະ. ເວົ້າແນວໃດກໍເວົ້າແຫຼະ ຊິວ່າແນວໃດເນາະ. ຄັນວ່າ ໂອ້ຍ ພໍ່ບ້ານຕາແສງ ອັນຜູ້ອັນຢູ່ໃນບ້ານເຂົານະ ພ້ອມລາວກໍຈຳເປັນແລ້ວ ຂ້ອຍກໍດີ ບໍ່ຖືກກໍພ້ອມຫັ້ນໃດ ຄັນບໍ່ເອົາທາງຖືກນະ ແມ່ນຄວາມອັນເມຍຂ້ອຍແຫຼະກໍວ່າ ຫາກຕາມຂ້ອຍນີ້ ຄວາມຫາເມຍນັ້ນ ແນວນີ້ກັບຂ້ອຍ ເພິ່ນກໍມີເຈົ້າໂຄດ ທາງເຮົາກໍມີເຈົ້າໂຄດ ທັງນີ້ແຫຼະ ກະແຊກໍດີ ແຕ່ວ່າມັນຜິດທາງນັ້ນ ເວົ້າພ້ອມທັງຜິດກໍ ທາງເຮົາກໍຊິເວົ້າກັນນັ້ນແຫຼະ ຄັນຂ້ອຍເວົ້າຜິດນະ ຄັນພໍ່ບ້ານເວົ້າຊ່ຳນັ້ນກໍວ່າ ໂອ້ ເຈົ້ານະຜິດແລ້ວວ່າຊັ້ນ ກໍຂ້ອຍກໍຈະຮູ້ຈັກ ໂດຍ ບໍ່ເປັນຫຍັງດອກອັນນີ້. ຖາມຂ້ອຍຄິດເບິ່ງນະວ່າໃນໃຈຂ້ອຍນີ້ ຂ້ອຍເວົ້າຊ່ຳນັ້ນຄືບໍ່ເຄີຍຜິດ ບໍ່ແມ່ນຂ້ອຍຊິດ່າເມຍ ອັນຄັນວ່າໄປອັນເອົາປາແດກ ຂ້ອຍບໍ່ໄດ້ເວົ້າວ່າເຈົ້າສູ່ໄປເດີ ຂ້ອຍບໍ່ໃຫ້ເຈົ້າໄປໃດ. ອັນນີ້ຈັບກະຕາ ຈັບຄູ່ ບໍ່ແມ່ນກະຕ່າດອກ ປຶບປັບ ປຶບປັບລົງໄປແຫຼະ. ໄປຫາເຫັດຢູ່ຫ້ວຍພຸ້ນ ເຫັດພຽງດອກໜຶ່ງ ຊ່ຳມັນນິ້ວກ້ອຍນີ້ຍັງບໍ່ເຫັນ ເຫັດນະ ລົງໄປນັ່ງ ເຫັນບ່ອນອັນນັ້ນ ອັນໄມ້ວິກນະຫັ້ນ ອັນໃບວິກນັ້ນ ຫັກລົງມາໃສ່ນະຫັ້ນນັ້ນ ນອນຢູ່ນະຫັ້ນ ໄມ້ອັນ ຈັກໄມ້ກະດຸດພຽງຊ່ຳຂານີ້ແຫຼະ ເອົາໄປເຮັດໝອນ ໝູນຢູ່ນະຫັ້ນນະ ອັນນັ້ນລົງໄປເບິ່ງ ດຽວນີ້ກໍເບິ່ງໂລດ ເຫັນໂລດ ບ່ອນລາວນອນນັ້ນ ກາງເວັນມື້ນັ້ນນະ ຂ້ອຍເລີຍໂທແລ້ວມັນບໍ່ຮັບ ແນວໃດກໍບໍ່ຮັບ ແລ້ວຂ້ອຍໂທໃສ່ບັກພວນກັບເມຍມັນພຸ້ນ ໂທໃສ່ ເອົາລາວຢູ່ໃກ້ໆຖຽງຫັ້ນໄດ໋ວ່າຊັ້ນ. ມື້ເຂົາອັນນັ້ນມານີ້ ເຂົາບອກແພດນ້ອຍມານັ້ນ. ໂດຍ. ມາແລ້ວບັດຂ້ອຍໂລດໂທ ບັດນີ້ໂທເລີຍ ຂ້ອຍກໍບໍ່ເວົ້າໄດ້ເລື່ອງອື່ນ ອັນຄົນມາຫາເຈົ້າ ຢາກເວົ້ານຳເຈົ້ານີ້ ຂຶ້ນມາໄດ໋ ຂຶ້ນມາບໍ່ແມ່ນເບີເລີຍເບີໄລ ກໍຂຶ້ນໄປເອົານ້ຳນີ້ ຫັ້ນເດ້ ແກ້ວນ້ຳກໍດີ ຂຶ້ນໄປເອົານ້ຳແລ້ວກໍລົງມາ ແລ້ວກໍກິນໃນຫັ້ນ ແລ້ວກໍລິບລົງພຸ້ນ ແລ້ວກໍມິດຈັດ ເຫິງເຕີບ. ບັດນີ້ບ່າວແຫຼ້ມາ ບັດນີ້ບ່າວແຫຼ້ກັບຊາວນົກມາ. ມາຮອດແລ້ວ ໃສອັນແມ່ຕູ້ເດ້ ແມ່ໃຫຍ່ເດ້ ເອົາລົງໄປພຸ້ນແລ້ວວ່າ ລາວກໍຢູ່ຄ່ຳອີ່ຫຼີໄດ໋ ບ່າວແຫຼ້ມື້ນັ້ນ ຂ້ອຍ ໂດຍ ໂອ້ຍ ບໍ່ເຫັນເມຍຂຶ້ນມາແລ້ວ ຮ້ອນ ຮ້ອນແຫຼະ ຈັກກໍຊິໄປທາງໃດນາ ຢ້ານໄປບໍ່ລຳບໍ່ລອຍ ແລ້ວລົງໄປຖາມຫຼານ ບໍ່ເຫັນໃດ ເຂົາເຫັນແຕ່ເວັນພຸ້ນ. ມາໃນນີ້ແຕ່ເວັນ ຂ້ອຍກໍຂຶ້ນມາ ບັດນີ້ຂຶ້ນມາ ຂ້ອຍກໍເອົາງົວເອົາຫຍັງເຂົາ ມັນຄ່ຳແລ້ວ ເອົາເຂົ້າຄອກເຂົ້າແລງແລ້ວ ແລ້ວກໍຄ່ຳເຕີບແລ້ວ 7 ໂມງເນາະ ລົງໄປອີກ ບໍ່ເຫັນຂຶ້ນມານັ້ນ ໂທໃສ່ໝໍພວດ ບັກພວນຢູ່ພຸ້ນກັບເມຍມັນນັ້ນ ລາວຢູ່ໃກ້ໆນະ ຈັກໜ້ອຍລາວຂຶ້ນໄປວ່າຊັ້ນ. ມານັ່ງຖ້າຈົນມືດເຂົ້າ ມືດເຂົ້າ 7 8 ໂມງຍັງບໍ່ເຫັນ ບັດນີ້ໂຍລົງໄປ ລົງໄປຫາບັກກອງ ຫຼານນະ ກອງວ່າ ປະ ໄປຫາແມ່ເຖົ້າ ມຶງຊ່ອຍກູແດ່ວ່າ ມຶງໄປພຸ້ນເດີວ່າ ມັນກໍຖືໂຄມເລາະລົງຕາມຫ້ວຍນະ ຂ້ອຍກໍເລາະແຕ່ຫ້ວຍນະຂຶ້ນມາ ມາສ່ອງເບິ່ງຖຽງໂຕນີ້ ບ່ອນຄົນບໍ່ໄດ້ນອນ ຢ້ານວ່າເພິ່ນປ້າຍປານ ເທິງຫ້ອງເດີ ກໍມິດຈັດ. ເອົາແລ້ວ ເຮັດແນວໃດເດວະ ມານອນ ມາແລ້ວກໍຂຶ້ນຮອດຖຽງແລ້ວກໍປູມັນນອນ ບັດມັນເມືອເວົ້າວ່າຂ້ອຍນັ້ນ ໄມ້ຄ້ອນບັກໃຫຍ່ນີ້ມອງຂ້າງຢູ່ ມອງບໍ່ໄດ້ໄປຕັ້ງແຕ່ 3 ໂມງ ຈົນວ່າຕື່ນມາເຊົ້າພຸ້ນ ຍັງບໍ່ໄດ້ມາຖຽງ ເວົ້າວ່າເຫັນໄມ້ຄ້ອນຂ້ອຍ ຂ້ອຍບັດຈັກໄປເຮັດຜິງ ເອົາໄມ້ຄ້ອນມາແຊ່ໄປເຮັດຜິງ ໄປຢາກຕີເມຍ ຕີອັນໝາແລ້ວບໍ່ ຍັງຊິຍາກກວ່າຕີເມຍນັ້ນ ບັດຊິເວົ້າອັນນັ້ນພຽງ ຂອງແນວຄົນນອນນຳກັນ ບັດຊິໄປອັນເຮັດແນວນັ້ນ ໂອ້ຍ ປານວ່າຂ້ອຍນີ້ບໍ່ຢ້ານໂທດ ຕາຍ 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 ເນາະ ມັນກໍມີກົດໝາຍ ມັນເນາະ ຢາກຂ້າລູກຕີເມຍ ເວົ້າໄປແຫຼະ. ໂດຍ. ມັນບໍ່ ຈັກວ່າຈັກຫາເວົ້າ ຢາກເວົ້າໃຫ້ມັນແພ້ ມັນຫາບໍ່ແພ້ນັ້ນນະ ຈັກເຮັດແນວໃດແຫຼະ. ໂດຍ. ຄັນຖືກວ່າມັນໄປນອນຢູ່ປ່າອີ່ຫຼີ ມື້ນັ້ນບໍ່ໄດ້ເມືອ ຊະນອນຢູ່ເຮືອນບ່ອນເຂົາເຝົ້າຊ່ອຍນະ ຖືກວ່າມີແນວເຮັດແນວກະທຳ ມັນນີ້ຖືກວ່າຄົນມາແມ່ນບໍ່ຂົ່ມຂືນຈັ່ງຊັ້ນຈັ່ງຊີ້ ເບິດບ້ານນັ້ນ ສະພັງແກ້ວນັ້ນ ບໍ່ໄດ້ເວົ້າວ່າ ອັນລາວອັນນັ້ນ ມີແຕ່ວ່າຂ້ອຍນີ້ຈ້າງຄົນໄປເຮັດໂລດໄດ໋ຫັ້ນ. ຂ້ອຍເວົ້ານັ້ນໄດ໋ ຢູ່ໃສກໍຕາມໃນຟ້າກວມດິນ ບໍ່ເວົ້ານຳຂ້ອຍຈັກຄົນໂລດ ວ່າຂ້ອຍນີ້ບໍ່ໄດ້ເຮັດ ບໍ່ໄດ້ຈ້າງ ບໍ່ໄດ້ຫຍັງ ເຂົາບໍ່ເວົ້າດອກ. ນີ້ ຄັນເຈົ້າບໍ່ຈ້າງໄປ ມັນບໍ່ເຮັດດອກ ກັບຜູ້ນັ້ນຫັ້ນນາ. ຂ້ອຍຈັ່ງວ່າບຸນຂ້ອຍຍັງເທົ່າຟ້າເທົ່າດິນຢູ່ ມັນເມືອນອນຢູ່ຫັ້ນ ບໍ່ໄດ້ເປັນຫຍັງ. ຄືນນີ້ກໍຂ້ອຍຮູ້ຈັກວ່ານອນຢູ່ຫັ້ນ ຂ້ອຍກໍບອກເຂົາຮັກສາເດີ ຢ້ານມັນໄປຫັ້ນໄປນີ້ນາ ຢ້ານມັນປົກໄປນັ້ນ. ບໍ່ເຫັນຊະມັນຫັ້ນ ຊິເວນຂ້ອຍ. ຂ້ອຍຈັ່ງວ່າ ໂອ້ໂຫ ຍອມ ບຸນຂ້ອຍຍັງແຮງຢູ່ ຍັງທັນໄດ້ເຫັນມັນ. ຢ່າມັນ ມັນເມືອແລ້ວ ກໍດຽວນີ້ກໍເວົ້າ ກໍບໍ່ແມ່ນຢາກແພ້ດອກ ເວົ້າທາງຊື່ນີ້ແຫຼະ. ຄັນວ່າພໍແລ້ວ ທົ່ວບໍ່ດີກັນແຫຼະ ກໍຟັງເບິ່ງສັກຄານພໍ່ບ້ານສະໝຽນເວົ້າແຫຼະ. ຄັນເວົ້າຕາມມັນ ຮີດຄອງຊອງປະການ ແມ່ນສົ່ງຂ້ອຍ ບໍ່ສົ່ງບໍ່ໄດ້. ຂ້ອຍເວົ້າແຈ້ງນີ້ໄດ໋ ຂ້ອຍບໍ່ຢ່າ ໃຫ້ຢ່າໂລດນີ້ ຂ້ອຍບໍ່ຢ່າ. ໂດຍ. ໄປຮອດໃສຂ້ອຍກໍຊິໄປເບິ່ງຊະກ່ອນ. ຊ່ຳຂ້ອຍນີ້ແລ້ວນັ້ນ. ໂດຍ ໂດຍ. ຄັນເວົ້າພື້ນ ບໍ່ແມ່ນດອກ ອັນຊິໃຫ້ເຈົ້ານາຍບໍ່ ຫຼືວ່າຜູ້ຢູ່ໃນສານນຳພ້ອມຂ້ອຍ. ຂ້ອຍເວົ້າ ເມຍເວົ້າແນວນີ້ ຂ້ອຍເວົ້າແນວນີ້ຜິດບໍ່? ຂ້ອຍຢາກຖາມມຶງຫັ້ນນະ. ແມ່ນ ເນື້ອໃນ ຕ້ອງຖາມຕົວນີ້ເນາະ ໃຫ້ມາຕັດສິນໃຫ້. ຄັນຂ້ອຍໄລ່ຫ້ານຜ່ານໜີ ຈາຂ້າຈາຟັນ ອັນນັ້ນຂ້ອຍຜິດອີ່ຫຼີ. ອັນນີ້ບໍ່ ເທົ່າວ່າໄປອັນ ເອົາປາແດກກັບເມືອອັນຜູກແຂນນີ້ຮ້າຍຂ້ອຍນະ ບໍ່ໄດ້ເມືອນຳນະ. ໂຕນີ້ວ່າຂ້ອຍນະໄປພົບ ອັນສົມຮູ້ຮ່ວມຄິດກັບຜູ້ສາວ ໄປພໍ້ກັບຜູ້ສາວຢູ່ຫັ້ນຢູ່ນີ້ນະ ຄືກັນກັບມັນເວົ້າວ່າກາງຄືນນະໂທໃສ່ເບິດຄືນ. ອັນນີ້ ໂອ້ໂຫ ຂ້ອຍຊິກິນຮອດນ້ຳ ອັນນີ້ນະ ຄັນມີຜູ້ສາວອັນມາໂທໃສ່ນະ ຂ້ອຍຈັ່ງວ່າ ອ້າວ ກູ ຄັນຂ້ອຍວ່າໄປກິນນ້ຳ ບໍ່ກິນໄດ໋ ມັນວ່າ ເຫັນບໍ່ນະ ມັນເວົ້າ ໂດຍ ມັນລຽນປັບໂລດນະ ບໍ່ກິນ ມັນວ່າ. ໂອເຄ ສະຕູ້ ມື້ອື່ນຈັ່ງວ່າກັນຕູ້ເນາະ. ເອີໆ ມື້ນີ້ຫັ້ນກັບກ່ອນ ມີວຽກແລ້ວມື້ນີ້. ແນວນັ້ນແຫຼະ. ໂດຍ ມື້ໜ້າ ມື້ອື່ນຈັ່ງວ່າກັນ ຊິເປັນຈັ່ງໃດກັນເນາະ. ຢາກໄປກໍໄປມື້ອື່ນ. ໂດຍ ໂດຍ.